ທຸກຄົນເຄີຍກິນອັນໝາກແປດປະຫຼາດນີ້ບໍ່? ນີ້ ອັນນີ້ມັນຄືໝາກແປດປະຫຼາດ. ໃຜເຄີຍກິນເດ້? ໝາກນີ້ມັນຈະມັນໆ ແຊບ ຫາກິນໄດ້ຍາກທີ່ສຸດເລີຍໝາກອັນນີ້ນະ. ດຽວເຮົາຊິມາໃຫ້ທຸກຄົນໄດ້ເບິ່ງໃນນຳກັນເນາະ. ຖ້າທຸກຄົນໄດ້ເບິ່ງແລ້ວ ທຸກຄົນຈະອຶ້ງເລີຍ. ໃຊ້ຊີວິດຢູ່ໃນນີ້ 30 ມື້ ໂດຍທີ່ບໍ່ໄດ້ອອກໄປໃສ ຢູ່ຄົນດຽວ ໂດຍທີ່ບໍ່ປາກນຳຜູ້ໃດ ບໍ່ເວົ້ານຳຜູ້ໃດ ຢູ່ໃນຫ້ອງ ຢູ່ແຕ່ໃນຕຶກນີ້ຄົນດຽວເນາະ. ເຮົາຊິມາເຮັດຄອນເທັນ ເອົາໝາກອັນນີ້ ໝາກລຶກລັບໃຫ້ທຸກຄົນໄດ້ເບິ່ງນຳກັນນີ້. ນີ້ ຈະເປັນຈັ່ງຊີ້ເນາະ. ນີ້ ບ້ານທຸກຄົນເຄີຍມີບໍ່? ເຄີຍເຫັນບໍ່? ນີ້ ໝາກລຶກລັບ ໝາກແປກປະຫຼາດ ໃຜເຄີຍກິນເດ້? ຮັບຮອງວ່າໄດ້ກິນແລ້ວຈະຕິດໃຈຂຶ້ນສະຫວັນ ເພາະວ່າຫາຊື້ໄດ້ຍາກທີ່ສຸດໝາກອັນນີ້ນະ. ບໍ່ຮູ້ວ່າໃນໄທມີບໍ່ ອັນນີ້ໃນລາວເນາະ. ນີ້ກໍຄືຢູ່ອັນ ສປປ ລາວເຮົາເນາະ ຢູ່ແຂວງອຸດົມໄຊນີ້. ໝາກນີ້ນະ ເຂົາຂາຍກິໂລລະ ໂລໜຶ່ງປະມານ 4-5 ແສນພຸ້ນນະ. 4-5 ແສນກີບກະຕົກເປັນເງິນໄທກະປະມານເກືອບຮອດພັນພຸ້ນແຫຼະ 800-900 ພຸ້ນແຫຼະ ປະມານ 700-800 ພຸ້ນແຫຼະ. ໝາກນີ້ເດ້ ສະເພາະໝາກນີ້ ກິໂລໜຶ່ງ ເຂົາຂາຍໂຄດແພງເລີຍ. ດຽວຊິໄປທັບເອົາອັນຂ້າງໃນມັນອອກມາໃຫ້ທຸກຄົນໄດ້ເຫັນນຳກັນ ແລ້ວກະກິນນຳກັນໃຫ້ເບິ່ງ ກິນໃຫ້ເບິ່ງເນາະ. ນີ້ເນາະ ເຮົາກະຊິມາທັບແບບນີ້ເລີຍ ທັບເອົາອັນຂ້າງໃນມັນອອກ ເອົາແກນມັນອອກ. ນີ້ ໃນມັນຈະເປັນແບບນີ້ເນາະ ຊິເກັບໄວ້ກ່ອນ. ມັນຈະອອກຍາກນານອອກໜຶ່ງ ເພາະວ່າເຮົາບໍ່ໄດ້ເຜົາໄຟເດ້. ປົກກະຕິເຂົາຈະເອົາອອກ ເຂົາຈະເຜົາໄຟແລ້ວເຂົາຈະທັບແບບນີ້. ອັນນີ້ໝຸ່ນໝົດແລ້ວ. ນີ້ ການທີ່ເຮົາຈະເອົາອອກໄດ້ງ່າຍ ມັນບໍ່ໄດ້ ການທີ່ເຮົາຈະເອົາອອກນີ້ມັນບໍ່ໄດ້ງ່າຍໆເລີຍເດ້. ມັນຈະຍາກໆເນາະ ເອົາ ກ່ອນຊິເອົາໝາກນີ້ອອກ ບໍ່ແມ່ນເລື່ອງງ່າຍເລີຍ. ນີ້ເຮົາຕ້ອງທັບແບບນີ້ ມັນເຈັບມືນະນີ້ ບໍ່ໄດ້ງ່າຍເລີຍ ມັນຍາກເດີ. ມືແດງໝົດແລ້ວທຸກຄົນ ນີ້ ເຫັນບໍ່? ບໍ່ແມ່ນ ໂອ້ ເລື່ອງອອກງ່າຍໆ ເຂົາໄປຂາຍເຮົາກໍລາຄາບັກແພງໆ 700-800 ບາດ. ເອີຍ ນີ້ ອັນນີ້ເຂົາຈະໄປເກັບຢູ່ປ່າດົງໃຫຍ່ເນາະ ມັນຈະມີ. ໝາກລຶກລັບ ກິນແລ້ວມັນແທ້ ມັນວ່າແຊບແຮງມາກອັນນີ້ນະ ແຊບ ແຊບວ່າ ກິນແລ້ວຕິດໃຈບາດດຽວ. ຖ້າໃຜໄດ້ກິນຄືຊິຕິດໃຈແຮງ. ລອງຊິມລົດຊາດເບິ່ງ. ຖ້າເປັນຄົນລາວກໍຄືບາງຄົນເຂົາຢູ່ແຖວບ້ານນອກ ແຖວປ່າດົງໃຫຍ່ ເຂົາກໍຄືຊິເຄີຍໄດ້ກິນຫຼາຍເທື່ອລະໝາກນີ້. ກ່ອນຊິອອກອັນໃດອັນໜຶ່ງກໍຍາກ ທຸກຄົນ ບໍ່ໄດ້ງ່າຍເລີຍ ບໍ່ແມ່ນງ່າຍຄືປອກກ້ວຍຈັ່ງຊີ້ນະ ຄືມັນຕົກໝົດແລ້ວ. ຊິທັບໄດ້ສ່ຳນີ້ແລ້ວ ໃຫ້ທຸກຄົນເບິ່ງໝໍ່ໆນຳກັນເນາະ ເພາະວ່າມັນອອກຍາກໂພດ ກ່ອນຊິໄດ້ກິນມັນນະ ບໍ່ແມ່ນເລື່ອງງ່າຍໆເລີຍເດ້. ເຮົາໄປເກັບນີ້ກະ ເວລາເຮົາແກະເອົາຕາມດອກນີ້ກະ ປ້າ ໂຄດຍາກ. ຄັນໃຜບໍ່ເປັນ ຫຼືວ່າບໍ່ຊ່າງນີ້ ມີດຈະປັກມືເນາະ ເພາະວ່າເຂົາຈະໃຊ້ມີດແກະ ອັນໂຕມັນຈະມີອັນເປືອກ ຫຼືວ່າອັນທາງເທິງນີ້ມັນລັດໂຕແກ່ນໃນມັນນີ້ເນາະ ມັນຈະມີອັນລັດຢູ່ນີ້ ຈະ ດຽວຊອກຕ້ອງເຂົ້າໄປຕະແກະໃຫ້ທຸກຄົນໄດ້ເບິ່ງ. ມັນຈະເປັນເປືອກລັດເລີຍ ຖ້າບໍ່ແກະອອກມັນຈະບໍ່ມີເນາະ ບໍ່ເຫັນຂ້າງໃນມັນເນາະ. ນີ້ໆ ໃຫ້ທຸກຄົນໄດ້ເບິ່ງ ໃຫ້ທຸກຄົນໄດ້ເບິ່ງນີ້ເໝືອນກັນ ນີ້ ມັນຈະເປັນແບບນີ້ ນີ້ ເຮົາຕ້ອງໄດ້ແກະອັນນີ້ມັນອອກ ແກະອັນນີ້ມັນອອກ ຈັ່ງເຫັນອັນໃນແບບນີ້. ຕ້ອງໄດ້ເອົາມີດແກະນີ້ອອກ ຖ້າຜູ້ບໍ່ເປັນນີ້ ມີດມັກປັກມື ຫຼືວ່າສຽບມືເນາະ ເຮັດໃຫ້ເລືອດອອກໄດ້ ເຈັບໄປໄດ້ເນາະ. ໝາກນີ້ບໍ່ແມ່ນຫາກິນງ່າຍໆເນາະ ມັນຍາກ ຍາກສົມຄວນເນາະ ກ່ອນຊິໄດ້ກິນມັນງ່າຍໆ ບໍ່ແມ່ນເລື່ອງງ່າຍໆເລີຍ. ນີ້ເວລາເອົາອອກກະລຳບາກ ຖ້າມັນເປັນແບບນີ້ແລ້ວ ເຮົາຈະເອົາໄປຂົ້ວມັນໜ້ອຍໜຶ່ງເນາະ ຂົ້ວໃຫ້ມັນຫອມ ເພີ່ມຄວາມແຊບໃຫ້ມັນ ກິນຫອມ ກິນແລ້ວມັນຕິດໃຈ ຊື້ໄປກັບເຂົ້າໄດ້ໝາກນີ້. ແຕ່ສ່ວນຫຼາຍເຮົາຈະກິນຫຼິ້ນເນາະ ເຮົາທັບມັນແຕ່ງໄວ້ ບໍ່ໄດ້ເຜົາໄຟ. ນີ້ ຮະ ໄດ້ສ່ຳໃດອັນໜຶ່ງ ເຮົາກໍຊິຄົນເບິ່ງ ນີ້. ນີ້ເນາະ ນີ້ກໍຄືໝາກອັນ ຊື່ເອີ້ນໝາກຫຍັງເກາະ ເຮົາກໍລືມແລ້ວເນາະ ແຕ່ເຮົາຮູ້ວ່າແຕ່ໝາກລຶບລັບມັນແຊບ ຮັບຮອງວ່າແຊບແຮງ ຖືກໃຈທຸກຄົນ ຄັນທຸກຄົນໄດ້ຊື້ໄປກິນໄດ້ລອງແທ້ໆ ໝາກນີ້ນະ. ມັນຈະຢູ່ໃນປ່າດົງໃຫຍ່ລຶບລັບທີ່ສຸດ. ໝາກນີ້ສ່ວນຫຼາຍຈະອອກຢູ່ຕາມມັນມີໝາກຫີນ ໝາກຫີນອັນຢູ່ແຖວອັນປ່າດົງໃຫຍ່ ມັນຈະມີຕົ້ນມັນອອກ. ດຽວເຮົາຊິໄປກິນໃຫ້ທຸກຄົນເບິ່ງນີ້. ລົດຊາດມັນຈະແຊບກວ່າໝາກຖົ່ວດິນ. ທຸກຄົນຮູ້ຕິ ໝາກຖົ່ວດິນມັນຈະອະລ່ອຍແຊບທີ່ສຸດ ຈະມັນ ມີຄວາມຫອມ ຄວາມນຸ້ມ. ຖ້າເອົາໄປຂົ້ວ ຫຼືວ່າໄປເຜົາໄຟ ມັນຈະຄ້າຍໆຄືໝາກຖົ່ວດິນແຫຼະ ແຕ່ອັນນີ້ມັນຈະແຊບກວ່າໝາກຖົ່ວດິນ ມັນອ່ອນ. ໝາກຖົ່ວດິນມັນຈະແຂງເນາະ ອັນນີ້ມັນຈະມີຄວາມອ່ອນນຸ້ມນວນນະ. ຄືມັນກິນໄດ້ງ່າຍສະບາຍເດ້ ຄັນເວລາກິນນະ ໝົດບັກງ່າຍ ເວລາເອົາອອກ ເວລາໄປຫາຍາກສຸດ. ແບບນີ້ແຫຼະ ຂອງດີ ຫາຍາກ ຈະໝົດງ່າຍ ແບບນີ້. ໝົດແລ້ວ. ນີ້ກໍຄືໝາກລຶບລັບແຊບແຮງ ຖ້າໃຜໄດ້ກິນນີ້ ຊິຕິດໃຈແຮງ ໝາກອັນນີ້ນະ. ຄລິບໜ້າເຮົາຊິມາກິນອີ່ຫຍັງຕໍ່ ຝາກກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີ. ບາຍ.